ເດີນທາງເດີພີ່ນ້ອງເດີເນາະ ແຈ້ງພໍ່ແມ່ພີ່ນ້ອງ FC ເລີຍເນາະພີ່ນ້ອງເນາະ. ທາງບ່າວນິວກັບບ່າວເມກຊິເດີນທາງກັບເຊໂນແລ້ວເນາະພີ່ນ້ອງເນາະ. ກໍມາຢູ່ນີ້ກໍໄດ້ຫຼາຍມື້ຫຼາຍວັນແລ້ວພີ່ນ້ອງເອີຍເນາະ ກໍຊິເດີນທາງກັບກ່ອນເນາະພີ່ນ້ອງເນາະ. ຊຳໆ ມີເຄື່ອງມີຂອງແລ້ວຈັ່ງຊິຂຶ້ນມາໃໝ່ ເພາະວ່າຕອນນີ້ເຄື່ອງໝົດແລ້ວນະພີ່ນ້ອງເນາະ ກ້ຽງອອດຍອດແລ້ວພີ່ນ້ອງເອີຍ. ກະບໍ່ມີຫຍັງພີ່ນ້ອງເອີຍ ກຳລັງວ່າຊິອອກແຕ່ບ້ານພັກ ແລ້ວກໍເຫັນນ້ອງໆເພິ່ນ ແລ້ວກໍຖາມແມ່ເພິ່ນວ່າ ເພິ່ນມາຮັບຈ້າງ ເບິ່ງເຄື່ອງເບິ່ງຂອງມີແຈກແລ້ວຈັ່ງຊິມາໃໝ່ຫັ້ນນະ. ຊິມາພັກເຊົານຳຢູ່. ໄປນາງ ໄປເອົາຂະໜົມກ່ອນໄປ. ໂດຍ ອີນາງມາຮັບຈ້າງບໍ່ນະ? ໂດຍ ອັນນີ້ ຂະໜົມປັງໂຕນີ້. ອີນາງຢູ່ບ້ານໃດ? ຮະ? ບ້ານພະລອງ. ບ້ານພະລອງ. ເປັນຊົນເຜົ່າບໍ່? ຊົນເຜົ່າບຣູ. ຊົນເຜົ່າ ຊົນເຜົ່າລາວເທິງ. ໂອ້ ຊົນເຜົ່າລາວເທິງ. ດຽວມັນຊິບໍ່ແຊບ ມັນຊິບໍ່ສົດ. ເລີຍເອົາໃຫ້ເພິ່ນໄວ້ກິນກ່ອນດີກວ່າ. ວານນີ້ເລີຍ ອັນຊິໄດ້ກັບແຫຼະ. ໂດຍ ແບ່ງໆກັນກິນ. ຈ້າ. ອັນມາເອົາຂະໜົມປັງໃຫ້ແມ່ເພິ່ນແດ່. ຕໍ່ພີ່ນ້ອງເອີຍ ເປັນຕາແຊບອີ່ຫຼີນີ້. ໝົດເງິນລະ ໝົດເງິນລະ. ຕິດໜີ້ກິນເຂົ້າແຕ່ລະມື້ກໍໄດ້ຢູ່ບໍ່? ຕິດໜີ້ກິນເຂົ້າແຕ່ລະມື້ກໍໄດ້ຢູ່ບໍ່? ໄດ້ຄ່າດອງອັນສະໝອງເລີຍ ເປັນເຄີຍຫຼ້າເລີຍ ເຂົາບໍ່ໃຫ້ຊື້ນະ. ກິນລະຫຼ້າເນາະ ເປັນເຄີຍຫຼ້າສະໝອງ. ລາວຢາກເປັນຢູ່ຊັ້ນນະ. ໂດຍໆ ໃສ ໄປເຮັດຫຍັງມາຄືໜ້າຫຍຸ້ງໜ້າຍີ້? ຂອງນຳມາ. ເອີຍ ເນາະພີ່ນ້ອງເນາະ. ກິນໄດ້ເຈັບທ້ອງ. ໄດ້ກັບປ່າໄດ້ມື້ນີ້ໄດ້. ກັບນີ້ບໍ່? ກັບມື້ນີ້ແຫຼະ. ໂທລະສັບມັນ ອ້າວ ພີ່ນ້ອງເອີຍ ຕື່ນເຊົ້າມາກະເຫັນນ້ອງໆເພິ່ນມາຮັບຈ້າງເນາະພີ່ນ້ອງເນາະ ຮັບຈ້າງເສຍຫຍ້າພັນກົກໝອກກົກໄມ້ພີ່ນ້ອງເອີຍເນາະ. ແຕ່ກໍບໍ່ຖ່າຍໃກ້ ຈັກໜ່ອຍວ່າທາງຢູທູບເພິ່ນຊິວ່າໃຊ້ແຮງງານເດັກເນາະພີ່ນ້ອງເນາະ. ກະພໍດີນ້ອງໆເພິ່ນມາຮັບຈ້າງທາງແມ່ເພິ່ນເນາະພີ່ນ້ອງເນາະ ທາງເຈົ້າຂອງບ້ານພັກນີ້ແຫຼະ. ໂອ້ ທາງນັ້ນກໍປັດກວາດເນາະພີ່ນ້ອງເນາະ. ພໍດີໄດ້ຍິນສຽງ ບາດນີ້ກໍໄດ້ອອກມາ ກະກຳລັງຊິເດີນທາງເດີພີ່ນ້ອງເດີເນາະ. ແຈ້ງພໍ່ແມ່ພີ່ນ້ອງ FC ເລີຍເນາະພີ່ນ້ອງເນາະ. ທາງບ່າວນິວກັບບ່າວເມກຊິເດີນທາງກັບເຊໂນແລ້ວເນາະພີ່ນ້ອງເນາະ. ກໍມາຢູ່ນີ້ກໍໄດ້ຫຼາຍມື້ຫຼາຍວັນແລ້ວພີ່ນ້ອງເອີຍເນາະ ກໍຊິເດີນທາງກັບກ່ອນເນາະພີ່ນ້ອງເນາະ. ຊຳໆ ມີເຄື່ອງມີຂອງແລ້ວຈັ່ງຊິຂຶ້ນມາໃໝ່ ເພາະວ່າຕອນນີ້ເຄື່ອງໝົດແລ້ວນະພີ່ນ້ອງເນາະ ກ້ຽງອອດຍອດແລ້ວພີ່ນ້ອງເອີຍ. ກະບໍ່ມີຫຍັງພີ່ນ້ອງເອີຍ ກຳລັງວ່າຊິອອກແຕ່ບ້ານພັກ ແລ້ວກໍເຫັນນ້ອງໆເພິ່ນ ແລ້ວກໍຖາມແມ່ເພິ່ນວ່າ ເພິ່ນມາຮັບຈ້າງດຸໝັ່ນຫຼາຍແກ້ງນີ້ເນາະພີ່ນ້ອງເນາະ. ກະໂອເຄພີ່ນ້ອງເອີຍ ມີແຕ່ດຽວບ່າວນິວຊິບອກແມ່ເພິ່ນໃຫ້ເອົານ້ອງໆເພິ່ນມາ ດຽວບ່າວນິວຊິຢາຍຂະໜົມເພື່ອເປັນກຳລັງໃຈໄດ້ເລັກນ້ອຍເນາະພີ່ນ້ອງເນາະ. ໂດຍແມ່ ສະບາຍດີ. ໂດຍ ອັນອີນາງເພິ່ນມາຮັບຈ້າງບໍ່? ແມ່ນ. ໂອ້ ຈັກຄົນແມ່? ມາຫ້າຄົນ. ໂອ້ ອີນາງໄປເອີ້ນໝູ່ມາເອົາຂະໜົມໄປ ດຽວນ້າບ່າວຊິເອົາຂະໜົມໃຫ້. ກິນຂະໜົມເດີ. ຄັກ ບ້ານພັກນີ້ ມັນ ມາພີ້ ຫ້ອງສະອາດຫຼາຍພີ່ນ້ອງເອີຍເນາະ. ມາຢູ່ກະ ຢູ່ຕັ້ງແຕ່ມື້ມາ. ໃຈຫຼາຍໆ. ໂດຍ ມີແຕ່ຊິກັບປະແລ້ວແມ່ບາດນີ້ ກັບເຊໂນປະກ່ອນ ແລ້ວມື້ໜ້າຂຶ້ນມາໃໝ່. ຊິລົງໄປຢູ່ເຊໂນພຸ້ນແຫຼະ ຢູ່ບ້ານເຮົາ ແລ້ວກະເບິ່ງເຄື່ອງເບິ່ງຂອງມີແຈກແລ້ວຈັ່ງຊິມາໃໝ່ຫັ້ນນະ. ຊິມາພັກເຊົານຳຢູ່. ໄປນາງ ໄປເອົາຂະໜົມກ່ອນໄປ. ໂດຍ ອີນາງມາຮັບຈ້າງບໍ່ນາງ? ປະກ່ອນ ອັນໃນມືເຈົ້ານະ ປະກ່ອນ. ໂຕ ພີ່ນ້ອງເອີຍ ໃສ່ເມກຫາແດ່. ພໍດີຂະໜົມ ບັດນີ້ຊື້ໄວ້ບ້ານນີ້ແຫຼະ ເພາະວ່າບັດນີ້ເອົາເງິນສ່ວນໂຕຊື້ເນາະ ພີ່ນ້ອງເນາະ ເພາະວ່າທາງຂະໜົມຕົວທີ່ແມ່ເພິ່ນຊື້ໃຫ້ນະ ມັນໝົດແລ້ວ ກ້ຽງອອດຫຼອດ ແລ້ວກໍເລີຍວ່າອີ່ຕົນເຫັນໄປແຈກບໍ່ພໍ ແລ້ວກໍເລີຍວ່າຊື້ມາເພີ່ມເນາະ. ໂອ້ ອັນນັ້ນນະ ເອົາມາເອົາທີລະຄົນ ຂອບໃຈ. ດຽວແປັບໜຶ່ງເດີ ຖ້າເອົາອີກກ່ອນ. ດຽວເອົາຂະໜົມປັງໃຫ້ກ່ອນ. ອັນນັ້ນນະ ກິນແລ້ວບໍ່ເຂົ້າເຊົ້າ? ຍັງບໍ່ໄດ້ກິນຊ້ຳ. ເອີ ມາ ເຂົ້າມາເອົາ. ໂດຍ ອັນຂະໜົມປັງຕົວນີ້. ອີນາງຢູ່ບ້ານໃດ? ຮະ? ບ້ານພະລ່ອງ. ບ້ານພະລ່ອງ. ເປັນຊົນເຜົ່າບໍ່? ຊົນເຜົ່າບຣູ. ຊົນເຜົ່າ ຊົນເຜົ່າລາວເທິງ. ໂອ້ ຊົນເຜົ່າລາວເທິງ. ໂດຍ ໃຈ ມາເສຍຫຍ້າບໍ່ນາງ? ໂດຍ. ເພິ່ນມາຊ່ອຍເພິ່ນເສຍຫຍ້າເນາະ. ດຸໝັ່ນຫຼາຍ ດຸໝັ່ນຫຼາຍ ມາເຈົ້າດຸຕະຫຼອດເດີ. ໄດ້ຍິນແລ້ວ. ໂດຍ. ເອົາ ໄປກິນແລ້ວເຮັດວຽກເດີບັດນີ້ເດີ. ເອີ ພີ່ນ້ອງເອີຍ ເຫັນແລ້ວກໍດີໃຈເນາະ. ເອົາ ພີ່ນ້ອງເອີຍ ຂໍກາບທັກທາຍສະບາຍດີເດີພີ່ນ້ອງເດີເນາະ. ທາງມື້ນີ້ກໍມາແຈກຂະໜົມນ້ອງໆເພິ່ນຈັກເລັກຈັກໜ້ອຍ ຊິເມືອແຫຼະ. ເບິ່ງ ເອົາໜໍ່ໄມ້ໃຫ້ແມ່ເພິ່ນກ່ອນ. ໜໍ່ໄມ້ບໍ່ມີອີກເດ້ນີ້ ຊິໄດ້ ໂອ້ຍ ເຫ່ຍແລ້ວໂຕນີ້. ເອົາໃຫ້ແມ່ເພິ່ນເຈົ້າຂອງບ້ານພັກກ່ອນ. ເອົາ ຂາດໝົດແຫຼະ. ໂອ້ຍ ເອົາໃຫ້ເຈົ້າຂອງບ້ານພັກກ່ອນ ເພາະວ່າເພື່ອເຮົາເມືອກໍມັນຫ່ຽວນະ ພີ່ນ້ອງເອີຍ. ມັນຫ່ຽວ ມັນຊິຫ່ຽວ ມັນຊິບໍ່ແຊບ ມັນຊິບໍ່ສົດ. ເລີຍເອົາໃຫ້ເພິ່ນໄວ້ກິນກ່ອນດີກວ່າ. ໜໍ່ໄມ້ຫຍັງອັນນີ້ ອ້າຍເມກ? ໜໍ່ໄມ້ພານ. ພາງ. ຮະ? ພາງ. ພາງ. ມາ ດຽວຈັບເອງກໍໄດ້ ຂອບໃຈຫຼາຍ. ເອົາແມ່ອະ ລູກຊື້ ອັນ ທາງອ້າຍເມກເພິ່ນຊື້ຊ່ອຍເຂົາມື້ວານນີ້ ເລີຍ ອັນ ຊິໄດ້ກັບແຫຼະ. ໂດຍ ແບ່ງໆກັນກິນ. ເຈົ້າ. ເອີ ອັນ ມາເອົາຂະໜົມປັງໃຫ້ແມ່ເພິ່ນແດ່. ລືມເອົາໃຫ້ແມ່ເພິ່ນ ເຈົ້າຂອງບ້ານພັກ ພີ່ນ້ອງເອີຍ ລາວກໍໃຈດີ. ກະມື້ວານນີ້ຂໍອັນຜ້າຫົ່ມລາວ ເອົາໄປໃຫ້ສູ່ແມ່ເພິ່ນກິນນຳ. ນ້ຳໃຈເລັກໆນ້ອຍໆ ພີ່ນ້ອງເອີຍ. ໄປ ພີ່ນ້ອງ ກັບບ້ານບໍ່ນີ້? ກັບແລ້ວ. ໂອ້ຍ ຕົກອີກແລ້ວ ຝົນກໍໄດ້. ຍາກນຳຝົນກໍພໍແລ້ວ ພີ່ນ້ອງເອີຍ ຄູ່ມື້ຄູ່ເວັນອີ່ຫຼີ. ໄດ້ລໍແລ້ວບໍ່? ກັບແລ້ວ. ກະເປົາກໍຈົນແຫ້ງເລີຍຕິ ລອຍລໍເລີຍ. ເບິ່ງລົດກະໝຸ່ນຫຼາຍເຕີບມານີ້ກໍໄດ້ ພີ່ນ້ອງເອີຍ. ອັນນີ້ກໍ ໂອ້ຍ ສີກະລອກລະ ໂລລີຄົນເຮັດສີນີ້ ປົກກະຕິແຫຼະ ມັນເຖິງລະ. ຢາງກະເບື້ອງນີ້ແຫຼະ ພີ່ນ້ອງເອີຍ. ໜ້າເປັນຫ່ວງ ວ່າໃຫ້ເພິ່ນຈັບໃຫ້ໃໝ່ ໃສ່ຕະປູກຽວເລີຍ ພີ່ນ້ອງເອີຍ ບາດນີ້ ແໜ້ນຢູ່. ໂອ້ ອີຫຍັງອັນນີ້? ໂອ້ ນັອດ. ໄປ ຊີຣຽສນຳມັນຫຼາຍ ພີ່ນ້ອງເອີຍ ລົດໃຊ້ງານເນາະ. ພຸ້ນແຫຼະ ເອົາຈົນແບບມັນຄານບໍ່ໄປພຸ້ນແຫຼະ ຈັ່ງວ່າກັນເນາະ ພີ່ນ້ອງເນາະ. ກໍຊິໄດ້ພາກັນເກັບເຄື່ອງເກັບຂອງເມືອກ່ອນບາດນີ້ ພີ່ນ້ອງເອີຍ ກັບບ້ານກັບຊ່ອງເຮົາກ່ອນ ກັບພູມລຳເນົາເນາະ ພີ່ນ້ອງເນາະ. ຢູ່ນີ້ແຫຼະ ນອນຕຽງຄູ່ພີ່ນ້ອງເອີຍ ປະຢັດເງິນເນາະພີ່ນ້ອງເນາະ. ນອນຕຽງຄູ່ສອງຄົນກັບແມ່ເມກພີ່ນ້ອງເອີຍ. ກໍນີ້ມາແຕ່ໃສວະ? ໂອ້ຍ ພີ່ນ້ອງເອີຍ ໄປ ໄປ ໂອ້ຍ ຕຳຮອດຫຼັກເສົາບາດນີ້. ໄປ ພາກັນກັບພູມລຳເນົາ ກັບປ່າກັນເດີຜູ້ສາວ. ອອກບໍ່? ອອກແລ້ວມື້ນີ້. ລູກເຈົ້າຂອງບ້ານພັກ. ເຈົ້າບໍ່ເປັນເຈົ້າຂອງເອງ? ເປັນເຈົ້າຂອງ. ອໍ ເຈົ້າມາເຮັດວຽກນຳເພິ່ນບໍ່? ເປັນລູກ. ເປັນລູກ. ກໍເຈົ້າຂອງແຫຼະວ່າ. ພີ່ນ້ອງເອີຍເນາະ ໄດ້ກັບປ່າກ່ອນ ບາດນີ້ບໍ່ໄດ້ຢູ່ຕໍ່ແລ້ວ. ຖ້າຂ້ອຍໄດ້ເງິນພຸ້ນແຫຼະ ຂ້ອຍຈັ່ງຊິມາໃໝ່. ຂ້ອຍບໍ່ໄດ້ເງິນ ຂ້ອຍກໍບໍ່ມາ. ເນາະ ໃຊ່ແມ່. ມາ ໃຄແຕ່ມາກັບແມ່ເມກສອງຄົນເດີພີ່ນ້ອງເອີຍ. ແນມມາຜູ້ດຽວແຮ່ງໜັກ ຄ່າໃຊ້ຈ່າຍເນາະ ອອກກັນພີ່ນ້ອງເອີຍ ບາງຢ່າງ. ໄປ ໄປ ໄປພີ່ນ້ອງເອີຍ ຂໍໂຕເກັບເສື້ອຜ້າໜ້າແພກ່ອນ ແລ້ວຈັ່ງໃດກໍຈັ່ງວ່າກັນ. ຊິໄປລ່ຳລາທາງເຂດນ້ອງໆເພິ່ນ ແລ້ວກະຂ້າມໄປບໍ່ໄດ້ເລີຍກໍນ້ອງໄຊເນາະພີ່ນ້ອງເນາະ. ນ້ອງໄຊນີ້ອຳນວຍຄວາມສະດວກມາໃຫ້ຕັ້ງແຕ່ມື້ບ່າວນິວເດີນທາງມາເນາະ ກັບບ່າວເມກພີ່ນ້ອງເອີຍ. ນ້ອງເພິ່ນພະຍາຍາມຫາເຂົ້າຫານ້ຳ ພາໄປນັ້ນພາໄປນີ້. ຄະແນນບໍ່ໄດ້ນ້ອງໄຊນີ້ກະຊິໄດ້ຕຳກະຕໍແຫຼະພີ່ນ້ອງເອີຍເນາະ, ຊິບໍ່ຮູ້ທາງໄປເນາະພີ່ນ້ອງເນາະ. ແລ້ວກະຊິບໍ່ມີລ່າມເວົ້າແປພາສາໃຫ້ເຮົາພ້ອມເນາະພີ່ນ້ອງເນາະ. ຂາດໄປບໍ່ໄດ້ ນ້ອງໄຊກໍໄດ້, ມີແຕ່ເຮົາຊິເມືອລ່ຳລາເພິ່ນເນາະ. ເອົາເງິນໃຫ້ກໍບໍ່ເອົາ ນ້ອງໄຊກໍໄດ້, ເອົາໃຫ້ແມ່ນຊື້ບັດຊື້ເບີກໍບໍ່ເອົາ. ດີຢູ່ພີ່ນ້ອງເອີຍເນາະ, ນ້ອງເພິ່ນນີ້ມາລະຍາດດີ. ເຫັນແຕ່ລະເທື່ອກໍບໍ່ ຄົນບໍ່ເຫັນແກ່ໂຕນະພີ່ນ້ອງເອີຍເນາະ ນ້ອງໄຊ. ກະໂອເຄເນາະພີ່ນ້ອງເນາະ, ກະເອົາ ໄປແລ້ວຈັ່ງວ່າກັນເດີພີ່ນ້ອງເດີເນາະ. ໄປ ໄປ ຕໍ່ພີ່ນ້ອງເອີຍ. ເປັນຕາແຊບອີ່ຫຼີນີ້. ນ້ອງໄຊບໍ່ໄດ້ມາມື້ນີ້ ຫາແຕ່ອອກມາແຕ່ຫ້ອງພັກເຮົາກໍໄດ້. ຊິໄດ້ກັບປ່າກ່ອນມື້ນີ້. ອ້າວ ກັບແລ້ວ ກັບແລ້ວ. ກັບໄປເດ້ ໝົດເງິນລະ ຮະ ໝົດເງິນລະ. ຕິດໜີ້ກິນເຂົ້າແຕ່ລະມື້ກໍໄດ້ຢູ່ບໍ່? ຕິດໜີ້ກິນເຂົ້າແຕ່ລະມື້ກໍໄດ້ຢູ່ບໍ່? ໄປຄ່າດອງກັນສະໝອມເລີຍ ເປັນເຄີຍຫຼ້າເລີຍ ເຂົາບໍ່ໃຫ້ຊື້ນະ. ກິນລະຫຼ້າເນາະ ເປັນເຄີຍຫຼ້າສະໝອມ. ລາວຢາກເປັນຢູ່ຊັ້ນນະ. ຫຍອກກັນເນາະພີ່ນ້ອງເນາະ. ກິນເຂົ້າບໍ່ທາງນີ້? ກິນເຂົ້າ. ໄດ້ຫຍັງກິນ? ໂອ້ ປົ່ນ ຕຳຖົ່ວ ໄກ່ ຊີມນີ້ ໂອ້ຍ ໄກ່ທອດ ໄກ່ປີ້ງ ໄກ່ປີ້ງ 3000 ປີ. 3000 ປີ. ເອົ້າ ມັນໜຽວ ມັນໜຽວບໍ່? ສະບາຍດີ. ປຽກ ໜຽວນະ. ໂດຍ ມາກິນກັບໃຜ ບ່າວບຸນ? ບ່າວບຸນປາ. ເດ້ ບ່າວຈັນມາລະ. ສະບາຍດີເດີ. ໂດຍ ຕິດລົດບໍ່? ຮະ ຕິດລົດບໍ່? ມີຄົນຮຽກເຂົ້າແລ້ວມື້ນີ້ວ່າ ມາກິນຕິດລົດ. ສັ່ງບໍ່? ກິນບໍ່? ສັ່ງກໍສັ່ງແຫຼະ ເມືອປະແຫຼະ. ເມືອແລ້ວ ເມືອແລ້ວ. ເມືອ ໂດຍ. ດຽວບອກວ່າຢູ່ ກິນຢູ່ນີ້ແຫຼະເນາະ ກິນນຳມາເນາະ. ກະອັນນັ້ນເຈ້ ເອົາອັນລາບໃຫ້ແດ່ ລາບຊຸດໜຶ່ງແບບເກົ່າ ແລ້ວກະປົ່ນປາທູນຳ ນ້ຳ ນ້ຳ ແມ່ຄົນໃສ່ນ້ຳ ນ້ຳ. ນ້ຳແບບບໍ່ຫຼາຍປານໃດ ໜ້ອຍໜຶ່ງ ເຮັດພໍດີປຽກໆ ໂດຍ ພໍດີແຊະໆ ພໍດີຄຸຍນະ. ດີລ້ຽງເຂົ້າລ້ຽງນ້ຳອ້າຍເພິ່ນແລ້ວກໍຊິກັບແລ້ວ ພີ່ນ້ອງເອີຍ. ມາແລ້ວເຫຼືອ ມາໄດ້ ປະຕິບັດຊິກັບໄປອີກເວີຍ ອັນນີ້ລະ ອັນໃດ ອັນນັ້ນນະບໍ່? ນີ້ນະ ໂດຍ ໃສ ໄປເຮັດຫຍັງມາຄືໜ້າຫຍຸ້ງໜ້າຫຍິ້? ຂອງນຳມາ ເອີຍເນາະ ພີ່ນ້ອງເນາະ. ໄດ້ກັບປ່າໄດ້ມື້ນີ້ໄດ້. ກັບມື້ນີ້ບໍ່? ກັບມື້ນີ້ແຫຼະ ໂທລະສັບໝົດແຫຼະ. ຄືກັນນັ້ນແຫຼະ ໄປກັນ ເນາະ ເນາະ ນີ້ເນາະ. ເອົາ ຖ້າຂອງກິນມາກ່ອນຈັ່ງວ່າກັນເນາະ ພີ່ນ້ອງເນາະ. ມາ ພີ່ນ້ອງເອີຍ ກິນເຂົ້າກິນນ້ຳກ່ອນກັບ ພີ່ນ້ອງເອີຍ. ກິນເຂົ້າກ່ອນກັບບ້ານ ພີ່ນ້ອງເອີຍ. ນີ້ເດ້ ລາບມາລະ ເຮັດສູດໃໝ່ເດີ ລາບແບບຂົ້ວ ລາບແບບຂົ້ວ ຄັກຫຼາຍນີ້. ອ່ະ ໄປເດີ ໂດຍ ລຸງ ອີ່ມແລ້ວບໍ່ເຈົ້າ? ຮະ? ອີ່ມແລ້ວ. ນັ່ງກິນແຕ່ລົດຕິດພຸ້ນ ບໍ່? ມາຍາວຢຽດໄດ້ເປັນ. ໄປລະ ໂດຍ ແມ່ນ ເຈີກັນ. ມາຈັກມື້ກ່ອນ? ສາມ ສາມມື້ແລ້ວນະ. ດີງາມ ດີເນາະ ດີງາມ ພໍດີໝົດເງິນໝົດຄຳ. ໄມ່ຖ້າຕອກມາພຸ້ນແຫຼະເຮົາ. ໂດຍ ຂົມຄັກເລີຍ. ກິນເຂົ້າຢູ່ຮ້ານເອື້ອຍຄືເກົ່າ. ຮ້ານປະຈຳ. ກິນບ່ອນເກົ່າຕິ ແຊບບໍ່ແຊບ ກິນຄືເກົ່າ. ແຊບແລ້ວວ່າ. ພາກັນນອນຢູ່ນີ້ບໍ່? ທາງເທິງນີ້ບໍ່? ໂດຍ ນີ້ນອນ. ເທົ່າໃດຢູ່ນີ້? 200,000. ອໍ ແພງເນາະ. ແພງຢູ່ ເປັນຄູ່ ແຕ່ກ່ອນ ກ່ອນນີ້ 200,000. ຂຶ້ນ ເດັກຄູ່ນະ. ເປັນວຽກແສນຫ້າ. ໄປນອນດົນເຕີບເດ້ພີ່ນ້ອງເອີຍ 6-7 ເດືອນ ຢາກໄປນອນ ໄປນອນຫ້ອງພັກ. ໂອ້ ກິນບໍ່ໄດ້ແລ້ວລະເດີ. ມັນອອກຄືນນະ ກະເພາະ ກະເພາະແລ້ວ. ພໍ່ເພິ່ນຈັ່ງຈ່ອຍເນາະ. ກິນຫຍັງກໍອອກ ຫຍັງກໍອອກຄື ຕື່ນມານີ້ກິນແຕ່ອາຫານແຂງເດີ ໄດ້ຢູ່ ພວກປາ ຕົ້ມຈືດ ອີ່ຫຍັງຊີ້ເນາະ. ໂດຍ. ພີ່ນ້ອງເອີຍ ກິນເຂົ້າກິນນ້ຳກ່ອນເນາະ ດຽວຈັ່ງໃດກໍຈັ່ງວ່າກັນອີກຮອບໜຶ່ງເນາະ ພີ່ນ້ອງເນາະ. ດຽວຈະໄປຢ້ຽມຢາມເບິ່ງນ້ອງໆ ຫຼາຍໆຄູ່ຫຼາຍໆຄົນ ແລ້ວກໍຊິລ່ຳລາເພິ່ນເມືອເນາະ ພີ່ນ້ອງເນາະ. ໄປ ໂອເຄເນາະ ສຳລັບຄລິບນີ້ລາໄປກ່ອນແລ້ວ ສະບາຍດີເດີພີ່ນ້ອງເດີເນາະ.